ສະບາຍດີຕອນເຊົ້າເນາະ. ນີ້ເພິ່ນຕື່ນຂຶ້ນມາແຕ່ເຊົ້າ ແລ້ວກະລຸກຂຶ້ນມາອັດຄລິບເນາະ ເພື່ອຊິເອົາລົງໃນຢູທູບຊ່ອງບ່າວສາຄອນພາມ່ວນ. ນີ້ກະແມ່ນຮູບໃນການກໍ່ເຮືອນເນາະ ນີ້ກະແມ່ນເຮືອນຂອງບ່າວສາຄອນເອງ ກໍກຳລັງໄດ້ປະມານ 7 ເປີເຊັນ ຫຼື 7 ບໍ່ຮູ້ວ່າມັນຊິເປັນຈັກເປີເຊັນເນາະ ແຕ່ເບິ່ງນຳກັນ. ຕື່ນຂຶ້ນມາແລ້ວກະຍ່າງອອກມາເບິ່ງງົວເນາະ ງົວກະຢູ່ໜ້າບ້ານ ງົວກະສາມໂຕ. ເຫັນແລ້ວ ອັນນີ້ເປັນງົວທີ່ລ້ຽງໄວ້.